ນອນນີ້ລະເນາະ. ມື້ນີ້ຈັນກະໃຫ້ເນາະ ຈັນກະບໍ່ໄດ້ໄປຫຼິ້ນບ້ານຫຼິ້ນຫຍັງກັບບ້ານດົນເນາະ ຈັນກະມີແຕ່ໂອນເງິນໃຫ້ເພິ່ນເນາະ ຈັນນະ ໄດ້ອວຍພອນເພິ່ນ ແລ້ວກະໂອນເງິນໃຫ້ທາງນ້ອງສາວຫຼ້າເນາະ. ອ່ະ ໜ້າຈະພ້ອມກັນແລ້ວເນາະ ຫຼາຍໆຄົນເນາະ. ແຈັກກີ້ນີ້ເຮັດແນວໃດ ແຈັກກີ້ ມື້ນີ້ນະ? All in. ບໍ່ ວັນແມ່ນີ້ໃຫ້ຫຍັງພໍ່ແມ່ລະບໍ່ຊີ້ນະ? ຍັງ ຍັງ. ໂອເຄເນາະ. ເອົ້າ ເງິນ 100 ລ້ານ. ຈັນເປີດກ້ອງໃນມີດຕິ້ງບໍ່ໄດ້ນະ. ອ່ະ ບໍ່ໄດ້ກະຢ່າມັນ ມາ ຢ່າມາ. ໂອເຄເນາະທຸກຄົນເນາະ ສະບາຍດີທຸກໆຄົນອີກຮອບໜຶ່ງເນາະ. ເຊິ່ງມື້ນີ້ເຮົາຈະມາຮຽນກັນໃນບົດຮຽນຊຸດແທ່ງທຽນເນາະ ຊຸດແທ່ງທຽນ ຈຸດເຮັດກຳໄລດ້ວຍແທ່ງທຽນເນາະ ຫຼືວ່າ candlestick ເນາະ ເຊິ່ງເຮົາຈະຮຽນກັນເນາະທຸກຄົນເນາະ. ໃນມື້ນີ້ເປັນບົດທີ 3 ຈາກຄອร์ສຮຽນ DMN ເນາະ ເປັນບົດທີ 3 ເນາະ ຊຸດນຳໃຊ້ຊຸດແທ່ງທຽນເຮັດກຳໄລເນາະ. ອັນນີ້ເປັນຊຸດແທ່ງທຽນ ຫຼືວ່າເປັນ ການມີເງື່ອນໄຂແນວນີ້ ແນວນີ້ ຄືທີ່ແລ້ວເວົ້າໄປເນາະວ່າ ຄືອັນເທື່ອທີ່ແລ້ວເນາະ ຈັນເວົ້າໄປວ່າ ເຮົາຈະຮຽນກັນເນາະ. ບີ ໂຕເອງເວົ້າຫຍັງເກາະ? ຢາດົມມີບໍ່? ຢາດົມມີບໍ່? ເຂົາສອນນະ ໂຕເອງພິມມາໄດ້ບໍ່? ອ່ະ ໂອເຄເນາະທຸກຄົນເນາະ ເຮົາຕໍ່ກັນບົດທີ 3 ໃນຄອร์ສຮຽນ DMN ເນາະ. ໃນມື້ນີ້ເຮົາຈະຮຽນກັນໃນຫົວຂໍ້ບົດທີ 3 ການນຳໃຊ້ຊຸດແທ່ງທຽນໃນການເຮັດກຳໄລເນາະ. ອ່ະ ມື້ນີ້ຈັນຊິມາແນະນຳເນາະ ຊຸດແທ່ງທຽນເນາະ ເຊິ່ງມື້ນີ້ເຮົາຈະຮຽນກັນຢູ່ປະມານ ມີຢູ່ສອງພາດເນາະ. ພາດທີ 1 ຈັນຊິພາທຸກຄົນໄປຮຽນນຳໃຊ້ຊຸດແທ່ງທຽນເນາະ. ເຊິ່ງຈັນຕ້ອງບອກທຸກຄົນກ່ອນວ່າ ໃຫ້ທຸກຄົນ ຢ່າງແລກທີ່ທຸກຄົນຕ້ອງເຂົ້າໃຈກ່ອນ ການທີ່ເຮົາຈະໄປນຳໃຊ້ຊຸດແທ່ງທຽນ ເຮົາຈະຕ້ອງເຂົ້າແນວຮັບເນາະ ພວກແນວຮັບແນວຕ້ານນີ້ ຄົນວ່າ ເຮີ້ຍ ແນວຮັບມັນແມ່ນຫຍັງ? ເປັນລຳໂພງ ຫຼືວ່າຈານວະ? ໄມຈານ ດຽວໆ ສັນແກ້ໄຂກັນ. ໂລ ໂລ ໄດ້ຍິນເປົ່າ? Say hi ແຈັກກີ້ ເປັນແນວໃດຕອນນີ້? ຍັງຄືເກົ່າບໍ່? ໄດ້ແລ້ວ ໄດ້ແລ້ວ. ເອົາດີໆ ບໍ່ໄດ້ຄືບໍ່ໄດ້ເດ້. ໄດ້ແລ້ວ ໄດ້ແລ້ວ. ຈານຂໍນຳຄົນອື່ນເບິ່ງດູ ຄົນອື່ນໄດ້ຍິນສຽງຈານໂອເຄບໍ່ ຫຼືວ່າຍັງ? ນີ້ລະອາຈານ ເນັດໄປຊາແລ້ວ ໄດ້ຍິນ. ໄດ້ແລ້ວເນາະ. ແມ່ນໆ ໄດ້ແລ້ວ ໄດ້ແລ້ວ. ມາ ຊັ້ນດຽວຈານເລີ່ມຕັ້ງແຕ່ຕົວນີ້ເນາະ. ໂອເຄ ມາທຸກຄົນເນາະ ຢ່າງແລກທີ່ເຮົາຈະຮຽນກັນເນາະ ໃນມື້ນີ້ມັນຈະມີຢູ່ສອງພາດເນາະ. ພາດທີ 1 ຈະເປັນໃນສ່ວນຂອງການນຳໃຊ້ຊຸດແທ່ງທຽນເນາະ ແລ້ວກະ ໂອເຄ ມາໃນມື້ນີ້ທີ່ເຮົາຮຽນກັນເນາະທຸກຄົນເນາະ ຢ່າງແລກຈານຕ້ອງອະທິບາຍໃຫ້ແຕ່ລະຄົນເຂົ້າໃຈກ່ອນວ່າ ແນວຮັບແນວຕ້ານແມ່ນຫຍັງ? ພວກແນວຮັບແນວຕ້ານນີ້ ຈານຢາກໃຫ້ແຕ່ລະຄົນເນາະ ທຳຄວາມເຂົ້າໃຈເນາະ. ເຊິ່ງຖ້າໃຫ້ຈານສະຫຼຸບງ່າຍໆ ກະແນວຮັບເປັນຈຸດທີ່ຮັບລາຄາເນາະ ບໍ່ໃຫ້ລາຄາຫຼຸດລົງໄປເນາະ. ແນວຕ້ານກະຄືກັນເນາະ ເປັນຈຸດຕ່ຳສຸດ ແລະກະຈຸດສູງສຸດຂອງລາຄາເນາະ. ເຊິ່ງພວກແນວຮັບແນວຕ້ານນີ້ ຢາກໃຫ້ແຕ່ລະຄົນເຂົ້າໃຈໃນຈຸດນີ້ກ່ອນເນາະ ກ່ອນທີ່ເຮົາຈະໄປຮຽນຊຸດແທ່ງທຽນເນາະ. ໂອເຄ ໃນເມື່ອທຸກຄົນເນາະ ເຂົ້າໃຈເລື່ອງຂອງແນວຮັບແນວຕ້ານແລ້ວວ່າ ໂອເຄ ມັນເປັນຈຸດຕ່ຳສຸດຂອງລາຄາ ມັນເປັນຈຸດສູງສຸດຂອງລາຄາເນາະ. ຈາກແນວຕ້ານໃນອະດີດເນາະ ເມື່ອເວລາມີການທະລຸເນາະ ມັນຈະເປັນແນວຮັບແບບທັນທີເນາະ ຈາກແນວຕ້ານ ອະດີດແນວຕ້ານເນາະ ກາຍມາເປັນແນວຮັບເນາະ ເຊິ່ງຕົວນີ້ເນາະ ໂອເຄເນາະ ໃນມື້ນີ້ ອາຈານຊິພາມາເບິ່ງກໍຄືຊຸດແທ່ງທຽນຕົວນີ້ເນາະ ເປັນແທ່ງທີ່ວ່າ ເອີ້ນວ່າແທ່ງພິນບາເນາະ ເຊິ່ງທຸກຄົນຈະເຫັນກັນຢູ່ປະຈຳເນາະ ໂຕແທ່ງຕົວນີ້ ເວລາທີ່ມັນຢູ່ບໍລິເວນແນວຮັບເນາະ ແລ້ວກະມີ ເປັນແທ່ງທຽນທີ່ວ່າມີຕົວໄສ້ທຽນຍາວ ຕົວເນື້ອທຽນໜ້ອຍເນາະ. ແທ່ງທຽນຕົວນີ້ໃຜເຄີຍເຈີແດ່ຢູ່ບໍລິເວນແນວຮັບ? ໃຜເຄີຍເຈີແດ່ຕົວນີ້? ເຈີຕະຫຼອດແນວນີ້ນະ. ໂອເຄເນາະ ຫຼາຍຄົນກະໜ້າຈະເຈີ ໜ້າຈະເຄີຍເຫັນຜ່ານໆກັນມາເນາະ. ເຊິ່ງຕົວນີ້ນະ ອາຈານຈະບວກກັບໂຕແນວຮັບ ແລ້ວກະຈະນຳໃຊ້ຊຸດແທ່ງທຽນຕົວນີ້ເນາະ. ແຕ່ວ່າເງື່ອນໄຂໃນການນຳໃຊ້ໂຕແທ່ງທຽນຕົວນີ້ ໜຶ່ງກໍຄື ເຮົາຈະໃຊ້ທີ່ມັນມີແນວຮັບເນາະ ແລ້ວເຮົາຈະຄອນເຟີມແທ່ງທຽນດ້ວຍແທ່ງກ່ອນໜ້າຈະເປັນແທ່ງສີແດງໃຫຍ່ ເປັນແທ່ງສົ່ງ ແທ່ງສີແດງໃຫຍ່ ແລ້ວຫຼັງຈາກນັ້ນເກີດມີການເປັນແພັດເທີນຂອງແທ່ງທຽນຕົວນີ້ເນາະ ເປັນແທ່ງທຽນພິນບາແນວນີ້ ມີໄສ້ຫຼາຍກວ່າເນື້ອທຽນເນາະ. ໃນຈັງຫວະແນວນີ້ເນາະ ຖ້າມັນເຂົ້າຕາມເງື່ອນໄຂ ມັນມີແທ່ງທີໜຶ່ງ ແທ່ງທີໜຶ່ງຄືແທ່ງສີແດງທີ່ມັນເປັນແທ່ງໃຫຍ່ເນາະ ແທ່ງໃຫຍ່ແລ້ວມາຕໍ່ມາເປັນແທ່ງແນວນີ້ເນາະ ເຮົາກໍສາມາດທຳການຊື້ ຫຼືວ່າທຳການບາຍໃນຈັງຫວະຖັດໄປໄດ້ເລີຍຕົວນີ້. ເກັດກັນຢູ່ບໍ່ທຸກຄົນ? ເງື່ອນໄຂທີໜຶ່ງ ດຽວອາຈານອະທິບາຍໃຫ້ອີກເທື່ອໜຶ່ງເນາະ. ເງື່ອນໄຂທີໜຶ່ງ ເຮົາຕ້ອງເຂົ້າໃຈແນວຮັບແນວຕ້ານເນາະ. ຫຼັງຈາກນັ້ນ ເຮົາເຈີແທ່ງທຽນແນວນີ້ເນາະ ແທ່ງທຽນທີ່ມັນມີໄສ້ຫຼາຍກວ່າເນື້ອ ແລ້ວແທ່ງກ່ອນໜ້າເນາະ ມັນເປັນແທ່ງສີແດງໃຫຍ່ ມັນສົ່ງລາຄາປຶບ ແທ່ງຕົວນີ້ນີ້ ເຮົາສາມາດທຳການຊື້ ຫຼືວ່າທຳການບາຍໄດ້ເລີຍ ເພາະວ່າຕົວນີ້ມັນຈະເປັນການນຳໄປເກັບໂຊນລາຄາໃນອະດີດເນາະ ເຊິ່ງຈະມີໂອກາດຈົບເປັນ ບໍ່ວ່າຈະເປັນແທ່ງຂຽວໃຫຍ່ຂຽວນ້ອຍ ມີໂອກາດສູງເນາະ ຕົວນີ້ເນາະ. ກໍລະນີທີ່ເປັນແທ່ງສີແດງກໍຄືກັນເນາະທຸກຄົນເນາະ. ອັນນີ້ເປັນບໍລິເວນຂອງແນວຕ້ານ ເຈີແທ່ງທຽນໃນລັກສະນະນີ້ເນາະ ແລະ ແທ່ງກ່ອນໜ້າມັນເປັນແທ່ງໃຫຍ່ ມັນເປີດມາດ້ວຍແທ່ງໃຫຍ່ກ່ອນ ແລະ ຫຼັງຈາກນັ້ນເປັນແທ່ງແນວນີ້ເນາະ ເຮົາກໍສາມາດເບິ່ງໄດ້ແລ້ວ. ໂອເຄ ຈັງຫວະແນວນີ້ເຮົາສາມາດກົດເຊລໄດ້ນະ ຖ້າເຮົາເຈີເນາະ. ເບິ່ງ ດຽວອາຈານລັອກອິນ BX ກ່ອນ ແລ້ວກະດຽວເຮົາໄປເບິ່ງຈັງຫວະໃນກຣາຟເນາະ ຈັງຫວະໃນກຣາຟ. ອາຈານຂໍອະນຸຍາດລັອກອິນ BX ແປັບໜຶ່ງເດີທຸກຄົນເດີ. ເຮົາສາມາດເບິ່ງຈັງຫວະພາຍໃນເນາະ ຕາມເງື່ອນໄຂ. ເງື່ອນໄຂທີໜຶ່ງ ເປັນແທ່ງທີ່ຕ້ອງຢ້ຳອີກເທື່ອໜຶ່ງວ່າທຸກຄົນ ມັນຈະຕ້ອງຢູ່ບໍລິເວນທີ່ມັນເປັນແນວຮັບ ຫຼື ແນວຕ້ານເທົ່ານັ້ນເນາະ. ເຮົາຕ້ອງສັງເກດ ອັນທີໜຶ່ງ ເຮົາຕ້ອງມອງຫາແນວຮັບແນວຕ້ານກ່ອນ. ອັນທີສອງ ແທ່ງກ່ອນໜ້າມັນເປັນແທ່ງສີຂຽວໃຫຍ່ ໃຫຍ່ກວ່າໂຕແທ່ງທຽນຂອງພິນບາເນາະ. ນີ້ ດຽວອາຈານແຊຈໍໃຫ້ແປັບໜຶ່ງ ເຮົາໄປເບິ່ງໃນກຣາຟຕົວຈິງກັນເນາະ. ມາ ອາຈານແຊກຣາຟໃຫ້ເນາະ. ໂອເຄ ຕອນນີ້ທຸກຄົນໜ້າຈະເຫັນໜ້າຕ່າງຂອງ BX Trade ແລ້ວແມ່ນບໍ່ ຕອນນີ້ນະ? ຍັງ ຍັງ ຍັງບໍ່ເຫັນ. ບໍ່ເຫັນ. ໂອເຄ ລໍຖ້າແປັບໜຶ່ງເດີທຸກຄົນເນາະ ສັນຍານອາຈານອາດຈະຊ້າເນາະ ເນັດອາຈານອາດຈະຊ້າເນາະ. ຍັງບໍ່ຂຶ້ນແມ່ນບໍ່ຕອນນີ້ທຸກຄົນ? ເຫັນແລ້ວ ເຫັນແລ້ວ. ຂຶ້ນແລ້ວ ຂຶ້ນແລ້ວ. ອັນນີ້ມາແລ້ວເນາະ. ຂອງໃຜທີ່ຂຶ້ນແລ້ວເນາະ ໃຜບໍ່ຂຶ້ນລົບກວນເວົ້າໃຫ້ອາຈານແດ່ກໍໄດ້ເນາະ ຫຼືວ່າພິມໃຫ້ອາຈານກໍໄດ້ເນາະ. ໜ້າຈະໄດ້ ຂຶ້ນແລ້ວ ຂຶ້ນແລ້ວ ເນາະ. ນີ້ເຮົາໄປເບິ່ງກຣາຟຕົວຈິງກັນເນາະທຸກຄົນເນາະ. ແພັດເທີນ ມັນຈະເປັນໃນຊ່ວງຈັງຫວະເນາະ ຄືໂຕນີ້ເນາະ ເວລາທີ່ມັນເປັນເທຣນລົງມາເນາະ ເຫັນບໍ່? ໂຕໃນລັກສະນະແນວນີ້ເນາະທຸກຄົນ ປຶບ ເຮົາຕ້ອງມອງຫາແນວຮັບກ່ອນເລີຍເນາະ ວ່າແນວຮັບຢູ່ໃສ. ໂອເຄ ໃນອະດີດມັນເຄີຍມີບໍ່? ນີ້ ໂຊນນີ້ມີເນາະ ນີ້ ໂຊນໂຕນີ້ເນາະ ເຫັນບໍ່ທຸກຄົນ? ອະດີດມັນເຄີຍມີແນວຮັບຢູ່ຕົງນີ້ເນາະ ພໍລາຄາມັນຜັກດັນລົງມາເນາະ ນີ້ເຫັນບໍ່? ພະຍາຍາມເນາະ ເຮັດ high low ເນາະ high low high low ເນາະ ພະຍາຍາມໄຕ່ລົງມາປຶບ ພໍເຂົ້າຈັງຫວະນີ້ເຫັນບໍ່? ແທ່ງກ່ອນໜ້າເປັນແທ່ງແດງໃຫຍ່ເນາະ ເປັນແທ່ງແດງໃຫຍ່ ແລະ ແທ່ງຕໍ່ມາເນາະ ເປັນແທ່ງພິນບາເນາະ ຫຼືວ່າໂຕແທ່ງທີ່ມັນມີໄສ້ເນາະ ມີໄສ້ຫຼາຍກວ່າເນື້ອເນາະ. ນີ້ ຈັງຫວະແນວນີ້ເຮົາກໍສາມາດທຳການເຂົ້າອໍເດີໄດ້ເນາະ. ແຕ່ນີ້ສົມມຸດກໍລະນີທີ່ມັນບໍ່ໄດ້ເປັນເທຣນ ມັນຢູ່ໃນຮູບແບບໄຊເວເນາະ ນີ້ ຕົງນີ້ເຮົາກໍບໍ່ສາມາດເຂົ້າອໍເດີໄດ້. ແຕ່ວ່າດຽວອັນຖັດໄປເນາະ ອາຈານມີເທັກນິກໃຫ້ອີກເນາະ ສຳລັບໂຕເຮົາຈະມອງແນວໃດ ເຮັດກຳໄລຈາກຈຸດນີ້ແນວໃດເນາະ. ແຕ່ສຳຄັນແມ່ນທຸກຄົນນີ້ ເຮົາຈະຕ້ອງເບິ່ງໃຫ້ອອກ ຖ້າມີໄສ້ຢູ່ລຸ່ມ ເຮົາຈະທຳການຊື້ ຖ້າມີໄສ້ຢູ່ເທິງ ເຮົາຈະທຳການຂາຍເນາະ. ໂຕແພັດເທີນແນວນີ້ເນາະ ທຸກຄົນຈະສັງເກດເຫັນວ່າມັນບໍ່ໄດ້ເປັນເທຣນເນາະ. ຢ່າງໜ້ອຍນີ້ ໜຶ່ງກໍຄືຕ້ອງເປັນເທຣນນິດໜຶ່ງ ແລ້ວກໍເຮົາກໍຕ້ອງມາມອງຫາແນວຕ້ານ. ເຫັນແນວຕ້ານບໍ່? ຖ້າບໍ່ເຫັນເນາະ ເຮົາກໍສາມາດປ່ອຍຜ່ານຈຸດນັ້ນໄປກ່ອນເນາະ ຈຸດທີ່ເຮົາຈະນຳໃຊ້ແທ່ງທຽນນີ້ເນາະ. ນີ້ ແຕ່ຂໍຫາໂຊນກ່ອນ ຢູ່ແຖວທາງໃດອີກເນາະ ທີ່ມັນມີເນາະ. ເປັນລັກສະນະນີ້ກະຖືວ່າໄດ້ບໍ່? ກະໄດ້ເນາະທຸກຄົນ ຖ້າມັນເປັນແທ່ງທຽນ ນີ້ ຕົວນີ້ເນາະ. ແຕ່ຖ້າຢາກໃຫ້ດີເນາະ ອາຈານກໍຢາກໃຫ້ມັນຊົວ ຖ້າໃຫ້ຊົວກໍເປັນແທ່ງສີແດງໄປເລີຍກໍໂອເຄເນາະ. ແຕ່ສຳຄັນແມ່ນອັນທີໜຶ່ງ ເຮົາຕ້ອງມອງຫາແນວຕ້ານ ປຶບ ໂອເຄ ເຫັນແນວຕ້ານລະ ເຫັນແນວຕ້ານປຶບ ຊອກຫາຈັງຫວະທີ່ມັນເປັນແທ່ງທຽນລັກສະນະມີໄສ້ຫຼາຍກວ່າເນື້ອເນາະ. ໄສ້ທຽນ ປຶບ ໄສ້ຍາວກ່ອນ ແທ່ງທາງໜ້າມັນເປັນແທ່ງຂຽວໃຫຍ່ ຈັ່ງຊີ້ເນາະ. ນີ້ ເຮົາກໍສາມາດເຂົ້າອໍເດີໃນຈຸດນີ້ໄດ້ເນາະ. ໄປ ອາຈານພາເບິ່ງອີກເນາະ. ຈຸດໃດອີກໃນບໍລິເວນທີ່ເປັນແຮງຊື້ເນາະ? ນີ້ທຸກຄົນຈະສັງເກດເຫັນຕົວນີ້ ຕົວນີ້ບໍ່ໄດ້ເຂົ້າຕາມເງື່ອນໄຂເນາະ ເຫັນບໍ່? ຕົວນີ້ໄສ້ນ້ອຍເນາະ ໄສ້ນ້ອຍ ເນື້ອທຽນຫຼາຍເນາະ. ອັນນີ້ກໍບໍ່ຖືວ່າເຮົາສາມາດໃຊ້ໃນໂຊນນີ້ໄດ້ເນາະ. ຫາຈັງຫວະ ຕ້ອງຫາຈັງຫວະ ແລ້ວກໍເຂົ້າຕາມແພັດເທີນນິດໜຶ່ງເນາະ ສຳລັບຈຸດໂຊນຕົວນີ້. ເນາະ ສຳລັບວິທີການນຳໃຊ້ຊຸດແທ່ງທຽນຊຸດທີໜຶ່ງນີ້ເນາະທຸກຄົນ ເງື່ອນໄຂທີໜຶ່ງຄື ແທ່ງທຽນເນາະ ຈະຕ້ອງຢູ່ບໍລິເວນທີ່ມັນເປັນແນວຮັບ ຫຼື ແນວຕ້ານເນາະ. ແລ້ວແທ່ງທຽນ ສົມມຸດຕົວນີ້ນະທຸກຄົນ ຕົວນີ້ເດີ ຢ່າງໜ້ອຍນະທຸກຄົນ ແທ່ງທຽນໂຕສີຂຽວນີ້ຈະຕ້ອງໜ້ອຍກວ່າແທ່ງສີແດງນີ້ປະມານສອງເທົ່າໂຕ ແລ້ວເຮົາຈຶ່ງສາມາດທຳການຊື້ໄດ້. ຖ້າມັນບໍ່ເປັນແທ່ງທີ່ນ້ອຍກ່ອນແບບນີ້ ຄືຕົວນີ້ ຕົວນີ້ນະໄດ້ ເຫັນບໍ່? ແທ່ງສີຂຽວມັນຈະນ້ອຍກ່ອນແທ່ງສີແດງ ຢ່າງໜ້ອຍນີ້ໃຫ້ມັນນ້ອຍກ່ອນປະມານສອງເທົ່າກໍໄດ້ລະເນາະ ບໍ່ຈຳເປັນຕ້ອງວ່າແທ່ງໃຫຍ່ຂະໜາດນີ້ເນາະ ບໍ່ຈຳເປັນວ່າຕ້ອງໃຫຍ່ຂະໜາດນີ້ ແຕ່ຂໍໃຫ້ມັນເປັນແທ່ງທຽນທີ່ວ່າມັນໃຫຍ່ ແທ່ງກ່ອນໜ້ານີ້ນະ ມັນໃຫຍ່ກວ່າແທ່ງປັດຈຸບັນຊີ້ນະທຸກຄົນ ບໍ່ ເນາະ. ຢູ່ບໍລິເວນທີ່ເປັນແນວຮັບ ຕົວນີ້ເນາະ ເຫັນບໍ່ ເປັນແນວຮັບ ຈາກລາຄາເນາະ ຂຶ້ນລົງ ຂຶ້ນລົງ ແລ້ວກະນີ້ລົງມາຮອດຈຸດນີ້ ມີການຜັກດັນລາຄາຂຶ້ນ ເຮົາກໍແນມເບິ່ງນີ້ ເຫັນບໍ່? ແທ່ງກ່ອນໜ້ານີ້ ຂໍແຕ່ມັນເປັນແທ່ງທີ່ວ່າໃຫຍ່ກ່ອນແທ່ງສີຂຽວເນາະ ເຮົາກໍສາມາດທຳການຊື້ເນາະ ໃນອໍເດີຖັດໄປເນາະ ມັນກໍຈະມີໂອກາດຈົບເປັນແທ່ງຊື້ຕໍ່ນີ້ກໍຖືວ່າຫຼາຍເນາະ. ຂອງຝັ່ງຂາເຊລເນາະ ຝັ່ງຂາເຊລ ຝັ່ງຂາເຊລເນາະ ເຫັນບໍ່? ຈະຂໍຫາຝັ່ງເຊລເນາະ ຝັ່ງເຊລ ຕັນ ບໍ່ຊົວວ່າຢູ່ແຖວໃດເນາະ. ນີ້ ຕົວ ຖ້າມັນເປັນລັກສະນະແນວນີ້ເນາະ ກໍຖືວ່າບໍ່ຜ່ານຕາມເງື່ອນໄຂຂອງເຮົາ. ເງື່ອນໄຂຂອງເຮົາແມ່ນແທ່ງກ່ອນໜ້າຈະຕ້ອງເປັນແທ່ງນ້ອຍແມ່ນບໍ່? ແລະ ອີກຢ່າງນີ້ຕ້ອງມີໄສ້ຢູ່ທາງເທິງເນາະ. ອັນນີ້ເປັນຊຸດແທ່ງທຽນຊຸດທີໜຶ່ງເນາະທຸກຄົນເນາະ. ມາ ຍັງມີອີກຊຸດໜຶ່ງ. ຈານກໍເຈີຄຳຖາມລິມິດຕິ້ງວ່າ ເອີຍ ຈານ ຖ້າສົມມຸດມັນມີໄສ້ທາງເທິງບໍລິເວນທີ່ມັນບໍ່ໄດ້ເປັນແນວຮັບແນວຕ້ານເດ ເຮົາສາມາດນຳ ເປັນການເອີ້ນວ່າ ຈານເອີ້ນເທັກນິກວ່າ ເທັກນິກໄສ້ນຳຮ່ອງເນາະ ນຳຮ່ອງ. ມາ ອັນຕໍ່ໄປຂອງເຮົາເນາະ ຕົວທີສອງເນາະ. ໂອເຄ ຝັ່ງຂາເຊລກັບຕົວນີ້ເນາະ. ອັນນີ້ຈານຊິເອີ້ນວ່າເທັກນິກໄສ້ນຳຮ່ອງເນາະ ໄສ້ນຳຮ່ອງ. ໄສ້ນຳຮ່ອງຄືທຸກຄົນຈະສັງເກດເຫັນເນາະ ປົກກະຕິແມ່ນເຮົາຈະໃຊ້ກໍຄື ມັນມີໄສ້ຫຼາຍເນາະ ມີແທ່ງທຽນ ມີຕົວເນື້ອທຽນນີ້ໜ້ອຍ ປົກກະຕິແມ່ນເຮົາຈະທຳການຂາຍແມ່ນບໍ່? ແຕ່ກໍລະນີນີ້ເຮົາຈະທຳການຊື້ເນາະ ກໍລະນີແນວນີ້ເຮົາຈະທຳການຊື້ ຊື້ຂຶ້ນ. ໂອ້ ຂໍອະໄພ ຕົວນີ້ຈານໃຊ້ສີຜິດ ຈານຕ້ອງໃຊ້ສີຂຽວເດ້ນີ້. ທຸກຄົນເຫັນໜ້າຈໍແຄນວາແລ້ວບໍ່ ຫຼືວ່າຍັງ? ເຫັນແລ້ວ ເຫັນແລ້ວ. ເຫັນແລ້ວ ເຫັນແລ້ວ. ແປັບໜຶ່ງ ຈານໃຊ້ສີຜິດເນາະ ເພາະວ່າເຮົາຈະໃຊ້ເທັກນິກໄສ້ນຳຮ່ອງເນາະ ແຕ່ວ່າມີເງື່ອນໄຂຢູ່ນິດໜຶ່ງສຳລັບຕົວນີ້. ທຸກຄົນສັງເກດເຫັນບໍ່ວ່າ ເຮີ້ຍ ແທ່ງແນວນີ້ເນີ້ຍ ປົກກະຕິນີ້ ເຮົາເຈີນີ້ມັນມີໂອກາດລົງ ຫຼືວ່າຂຶ້ນເນາະ. ຖ້າໄສ້ຢູ່ເທິງ ເຮົາສາມາດຂາຍເນາະ ແຕ່ໄສ້ຢູ່ລຸ່ມເຮົາສາມາດຊື້. ແຕ່ວ່າໃນກໍລະນີນີ້ ຈານຊິມາແນະນຳຈັງຫວະທີ່ວ່າ ເຮົາສາມາດທຳການນຳໄສ້ມັນເນາະ ກໍລະນີທີ່ເອີ້ນງ່າຍໆວ່າເກັບໄສ້ຫັ້ນນະ ແຕ່ວ່າຈານຂໍເອີ້ນເປັນໄສ້ນຳຮ່ອງເນາະ. ອັນນີ້ມັນຈະຕ້ອງເປັນສີຂຽວເນາະ ຂໍອະໄພ ຂໍອະໄພທຸກຄົນ ເມື່ອກີ້ນີ້ຈານໃສ່ສີຜິດເນາະ. ເຊິ່ງເງື່ອນໄຂວິທີການໃຊ້ນະທຸກຄົນ ອັນທີໜຶ່ງແມ່ນເຮົາຕ້ອງສັງເກດກ່ອນວ່າ ຈາກລາຄາເນາະ ກາຟກ່ອນໜ້າມັນອາດຈະເປັນເທຣນຂາລົງມາກ່ອນປຶບ ແລ້ວພໍມັນມາຢູ່ບໍລິເວນນີ້ນະ ມັນມາເຮັດກອບໄຊເວ ໄຊເວນ້ອຍໆ ບໍລິເວນແນວນີ້ແນວນີ້ເນາະ ເປັນແທ່ງທຽນທີ່ມີໄສ້ຢູ່ເທິງບໍ່ ຢູ່ລຸ່ມບໍ່ ທີ່ມັນພຽງໆກັນປະມານນີ້. ພໍເຈີແນວນີ້ ເຮົາສາມາດທຳການຊື້ເນາະ ໃນບໍລິເວນນັ້ນໆເນາະ. ສຳລັບໂຕເງື່ອນໄຂໃນການນຳໃຊ້ເທັກນິກຕົວນີ້ເນາະ ສົມມຸດວ່າແທ່ງຢູ່ໜ້ານີ້ເນາະທຸກຄົນເນາະ ມັນເປັນເທຣນຂຶ້ນ ມັນເປັນເທຣນລົງເນາະ ເປັນເທຣນລົງ ເທຣນລົງມາປຶບ ມາຮອດແຖວໆນີ້ນະ ເປັນໂຊນທີ່ວ່າ ແທ່ງນີ້ນະ ແທ່ງທຽນພວກນີ້ນະ ປິດບໍລິເວນນີ້ພຽງໆກັນລະ ແທ່ງໂຕແນວນີ້ເນາະ ມັນກະປິດ ມີໄສ້ ມີໄສ້ຢູ່ເທິງເນາະ ເຮົາກໍສາມາດເບິ່ງ ແລ້ວກະເຮົາກໍສາມາດທຳການຊື້ເນາະ ບໍລິເວນແນວນີ້ນະ ເຫັນບໍ່? ມາ ດຽວໄປເບິ່ງກາຟຕົວຈິງກັນເນາະ ໄປເບິ່ງ ອະທິບາຍໃນກາຟຕົວຈິງກັນເລີຍເນາະ. ຂໍຖ້າແປັບດຽວ ຈະຂໍແຊ BX ໃຫ້ໃໝ່ເນາະ. ໂອເຄ ຕອນນີ້ເຫັນໜ້າຈໍກັນບໍ່ທຸກຄົນ? ຍັງ ເຫັນແລ້ວ ເຫັນແລ້ວ ເນາະ. ໂອເຄ ມາ ດຽວລໍຖ້າ ບາງຄົນອາດຈະຍັງບໍ່ທັນໄດ້ກໍມີເນາະ ດຽວຂໍລໍຖ້າເບິ່ງກ່ອນແປັບໜຶ່ງເນາະ. ໂອເຄ ໜ້າຈະເຫັນກັນເບິດແລ້ວເນາະທຸກຄົນເນາະ. ເຫັນແລ້ວ ເຫັນແລ້ວ. ໂອເຄ ເທັກນິກໃສ່ນຳຮ່ອງມັນເປັນແນວໃດເນາະ? ເຮົາຕ້ອງຫາໂຊນກ່ອນ ບໍລິເວນທີ່ມັນເປັນແທ່ງ ມີໄສ້ ແຕ່ມັນປິດພຽງໆກັນເນາະທຸກຄົນ. ໃສ່ນຳຮ່ອງ ໃສ່ນຳຮ່ອງ ນີ້ໆໆ ຄືໂຕນີ້ທຸກຄົນ ຈຶບ ນີ້ ຄ້າຍໆຄືບໍລິເວນນີ້ເນາະ. ເອົາໜ້າມາປຶບ ເຮົາມາປິດເປັນໂຊນບໍລິເວນແນວນີ້ ພຽງໆກັນ ພຽງໆກັນແນວນີ້ ເຫັນບໍ່? ນີ້ ໃນລັກສະນະແນວນີ້ເລີຍເນາະ. ປົກກະຕິແມ່ນ ຖ້າເຮົາເຈີເນາະ ເຫັນບໍ່? ແທ່ງທຽນແນວນີ້ນະ ຖ້າມັນປິດບໍລິເວນພຽງກັນປະມານນີ້ເນາະ ພຽງກັນແລ້ວມີໄສ້ ເຮົາສາມາດຕາມໄປທາງໄສ້ເນາະ. ນີ້ ເຮົາສາມາດຕາມໄປທາງໄສ້ໄດ້ເລີຍນະ ໂຊນນີ້ເນາະ. ເອົາ ດຽວອາຈານຍົກເຄສຖັດໆໄປເບິ່ງເນາະ. ເປັນການນຳໃຊ້ສຳລັບຊຸດແທ່ງທຽນເນາະ ໂຕນີ້ນະ. ນີ້ ໂຕນີ້ກໍຄືກັນ ໂຕນີ້ກໍຄືກັນທຸກຄົນ. ມັນມີການປິດແທ່ງທຽນນີ້ນະ ປິດພຽງກັນ ເຫັນບໍ່? ແລ້ວມີການຫຍໍ້ໄສ້ໄວ້ທາງເທິງເນາະ ເຫັນບໍ່? ເຮົາກໍສາມາດທຳການຊື້ເນາະ ບາຍ ບາຍ ນີ້ບາຍເນາະ ນີ້ບາຍນີ້ເນາະ ກໍສາມາດເປັນຈຸດທີ່ເອົາໄວ້ເຂົ້າອໍເດີ. ໂຕນີ້ກໍຄືກັນ ໂຕນີ້ກໍຄືກັນ ມັນທຳການເນາະ ເຫັນບໍ່? ຖິ້ມໄສ້ໄວ້ທາງລຸ່ມ ເຮົາກໍສາມາດທຳການຂາຍ ນີ້ເຫັນບໍ່? ຈຸດໂຕນີ້ນະ ອັນທີໜຶ່ງຄືເຮົາຕ້ອງເບິ່ງກ່ອນວ່າ ມັນປິດພຽງກັນບໍລິເວນໃດໆເນາະ. ມີອີກບໍ່? ອັນນີ້ບໍ່ໄດ້ປິດພຽງກັນເນາະ ຖືວ່າຍັງບໍ່ເຂົ້າເງື່ອນໄຂ. ມີບໍ່ເນາະ? ໂຕນີ້ກໍໄດ້ຢູ່ເນາະທຸກຄົນ ບໍລິເວນທີ່ມັນປິດຂະໜານກັນ ແບບວ່າແທ່ງທຽນນີ້ຄ່ອນຂ້າງທີ່ຈະພຽງກັນເລີຍເນາະ ເຫັນບໍ່? ປິດບໍລິເວນດຽວກັນນີ້ ເຮົາສາມາດຕາມໄສ້ເນາະ ຕາມໄປເກັບໄສ້ຂອງມັນ. ກໍລະນີແນວນີ້ກໍເລີຍເອີ້ນວ່າໄສ້ນຳຮ່ອງເນາະ. ເຫັນບໍ່? ຈາກກາບ ໂອ້ຍ ເນັດຊ້າເນາະ. ຈາກບໍລິເວນກາບທີ່ ຈາກທີ່ມັນເປັນເທຣນມາ ແລ້ວມັນມາພຽງກັນແຖວໆໃດແຖວໆໜຶ່ງຫັ້ນນະທຸກຄົນ ເຮົາກໍສາມາດມອງຫາ ແລ້ວກະມັນຖິ້ມໄສ້ໄວ້ທາງໃດ ເຮົາກໍສາມາດຕາມໄປທາງນັ້ນໄດ້ເນາະ. ຂໍອະໄພເນັດຈົນຊ້າເນາະ ຫຼຸດ. ເອົາ ທຸກຄົນ ສຳລັບໃນໂຕນີ້ ໃຜມີຄຳຖາມຫຍັງບໍ່ເນາະ? ໃຜມີຄຳຖາມຫຍັງບໍ່? ຍັງບໍ່ເຂົ້າໃຈລາຍລະອຽດເລື່ອງການນຳໃຊ້ແທ່ງທຽນບໍ່? ອີ່ຫຍັງໆບໍ່? ຫຼືວ່າຢາກຮູ້ກ່ຽວກັບເລື່ອງຫຍັງ ເລື່ອງຫຍັງເນາະ? ລອງສອບຖາມອາຈານເບິ່ງໄດ້ເນາະ. ອາຈານ ພາຍໃຕ້ເທັກນິກນີ້ ເງື່ອນໄຂນີ້ ມັນບໍ່ວ່າຊິໃຫຍ່ຫຼືຊິນ້ອຍ ກະຕາມມັນໄປຫຼືວ່າຈັ່ງໃດ? ແມ່ນ ຖ້າມັນປິດພຽງກັນເນາະ ພຽງກັນຫັ້ນນະ ຈາກໂຊນ ສົມມຸດມັນເປັນເທຣນມາກ່ອນໜ້າ ແລ້ວມັນມາປິດເປັນພຽງກັນບໍລິເວນໃດໜຶ່ງເນາະ ເຮົາກໍສາມາດຕາມໄສ້ມັນໄດ້ເລີຍ. ອໍ ໂອເຄ. ແຕ່ເງື່ອນໄຂຄືມັນຕ້ອງຢູ່ບໍລິເວນພຽງກັນໄດ໋. ລອງສັງເກດໄສ້ທຽນແລ້ວກະໂອເຄເນາະ ຢ່າງເຊັ່ນຈຸດນີ້ກະໄດ້ເນາະ ເຫັນບໍ່? ນີ້ ເຮົາກໍສາມາດເບິ່ງເປັນຈຸດເຂົ້າອໍເດີດ້ວຍແທ່ງທຽນເນາະ. ຫຼືວ່າທຸກຄົນຈະໃຊ້ງ່າຍກວ່ານີ້ ກະໃນຮູບແບບຂອງແທ່ງທຽນ ລັກສະນະຂອງການກືນກິນກະໄດ້ນີ້. ການກືນກິນກະຈະເປັນແທ່ງ ສົມມຸດວ່າແທ່ງແດງກ່ອນໜ້ານີ້ເນາະ ເປັນແທ່ງນ້ອຍ, ແທ່ງຕໍ່ມາເປັນຂຽວໃຫຍ່, ເຮົາກໍສາມາດຕາມຊື້ເນາະ. ອັນນີ້ກໍເປັນອັນໃຊ້ອີກຕົວໜຶ່ງທີ່ວ່າອາຈານກໍວ່າເຂົ້າໃຈງ່າຍເນາະ. ແທ່ງ ແທ່ງກ່ອນໜ້າເປັນແທ່ງນ້ອຍເນາະ ແລ້ວກະແທ່ງຖັດມາເປັນແທ່ງໃຫຍ່ ໃຫຍ່ກ່ອນແທ່ງກ່ອນໜ້າ, ເຮົາກໍສາມາດເປັນຈຸດໜຶ່ງທີ່ເອົາໄວ້ໃຊ້ເຮັດກຳໄລໄດ້ຄືກັນເນາະ. ເອົ້າ ໃຜມີຄຳຖາມຫຍັງບໍ່ເນາະ ສຳລັບມື້ນີ້ເນາະທຸກຄົນ? ຊຸດແທ່ງທຽນເນາະ ເອົາເບົາໆສະໝອງໄປເນາະ. ຖ້າທຸກຄົນບໍ່ມີຄຳຖາມແລ້ວເນາະ ສຳລັບມື້ນີ້ອາຈານກະຂໍເບຣກໄວ້ປະມານນີ້ເນາະ ສຳລັບຊຸດແທ່ງທຽນຂອງເຮົາເນາະ. ແລ້ວວັນພຸດເນາະທຸກຄົນເນາະ ເຮົາຈະຮຽນກັນໃນເລື່ອງຂອງການຈັດການເງິນທຶນເນາະ. ໃຜມີບັນຫາທີ່ວ່າເວລາເທຣດ ສົມມຸດວ່າເທຣດເສຍເນາະ ພະຍາຍາມເອົາເງິນເຂົ້າ ເງິນເຂົ້າຢ່າງດຽວເລີຍ ບໍ່ຮູ້ເບຣກ. ບາງເທື່ອກັບມາເບິ່ງບັນຊີນີ້ເງິນແທບຈະບໍ່ເຫຼືອແລ້ວກະມີຫັ້ນນະ. ກໍລະນີແນວນີ້ ເຮົາຈະແກ້ແນວໃດ? ດຽວອາຈານຈະມາສອນເນາະ ເປັນເລື່ອງຂອງຄວາມຮູ້ທາງເລື່ອງຂອງການເງິນ ແລະກະການຈັດການເງິນທຶນເນາະ ເພື່ອບໍ່ໃຫ້ເຮົາຜິດພາດເວລາທີ່ ໂອເຄເນາະ ເວລາທີ່ເຮົາບໍ່ຈັດການເງິນທຶນນີ້ ອາຈານເຊື່ອເລີຍວ່າມີໂອກາດທີ່ມັນຈະເປັນບັນຫາເນາະ. ບໍ່ວ່າຍົກຕົວຢ່າງ ອາຈານຍົກຕົວຢ່າງງ່າຍໆ ເຊັ່ນ ເວລາທີ່ເຮົາເນາະ ມີເງິນກ້ອນໜຶ່ງ ກ້ອນໜຶ່ງຊິເອົາໄວ້ຈ່າຍຄ່າຫ້ອງຈັ່ງຊີ້ເນາະ ຈ່າຍຄ່າຫ້ອງພັກ ແລ້ວເຮົານຳເອົາເງິນກ້ອນນັ້ນນະມາເທຣດເບິດຈົນແບບບໍ່ເຫຼືອເລີຍຫັ້ນນະ. ແນວນີ້ມັນບໍ່ແມ່ນລະ ມັນຄວນແບ່ງເປັນສອງກ້ອນ. ສົມມຸດວ່າມີ 2 ລ້ານ ໃຊ້ຈ່າຍໄດ້ລ້ານໜຶ່ງ ເຫຼືອອີກລ້ານໜຶ່ງ ເຮົາຊິເອົາມາແບ່ງລົງທຶນປະມານ 200,000 ບໍ 300,000 ບໍ ຕາມຄວາມສ່ຽງທີ່ເຮົາຍອມຮັບໄດ້. ສ່ຳນີ້ເນາະ ອັນທີ່ເຮົາຈະຮຽນກັນໃນບົດຖັດໄປເນາະ. ເອົາ ສຳລັບບົດນີ້ກະຄົງໄວ້ປະມານນີ້ເນາະ ສຳລັບບົດຮຽນຂອງເຮົາເນາະ. ໃຜບໍ່ເຂົ້າໃຈຢູ່ໃສ